ເປັນລາງວັນຊະນະເລີດໄດ້ແກ່ ນາງທິດາ ລັດຕະນະວົງ ສອນ ສະບາຍດີທ່ານຜູ້ຊົມ, ມື້ນີ້ທີນາກໍມາຢູ່ທີ່ໂຮງແຮມຄາວພລາຊາ ໂຣຍັລສະແຄວເນາະ, ທີນາກໍຈະມາຮັບລາງວັນໂຕໂຍຕ້ານັ້ນເອງເນາະ. ຈາກຕອນທີ່ວ່າທ່ານຜູ້ຊົມເບິ່ງໄປເນາະ ກໍຜ່ານມາ 6 ເດືອນແລ້ວ, 6 ເດືອນແລ້ວເນາະ, ກໍຕັ້ງແຕ່ຕອນເດືອນ 3 ເນາະ ທີ່ວ່າໄປແຂ່ງຊິງ 10 ຄົນສຸດທ້າຍເນາະ, ແລ້ວຕອນນີ້ເນາະ ທີນາກໍຈະມາຮັບລາງວັນເນາະ, ແລ້ວກໍຖືກຮັບເຊີນມາຮັບລາງວັນ, ເຮົາກໍຈະໄປເບິ່ງກັນເລີຍເນາະ, ຮັບເລີຍ. ທ່ານຜູ້ຊົມ ຕອນນີ້ນະ ຮອດຊັ້ນ 9 ແລ້ວ. Nine. Closing. ທຸກຄົນນະ ຕອນນີ້ນະ ກໍເຂົ້າມາຢູ່ໃນລິບແລ້ວເນາະ, ແລ້ວທີນາກໍຈະຂຶ້ນໄປຊັ້ນ 9 ເນາະ, ແລ້ວຕື່ນເຕັ້ນຫຼາຍທຸກຄົນ, ບໍ່ຮູ້ວ່າຊິໄດ້ທີ່ເທົ່າໃດເນາະ. ເຮົາຈະຖ້າໄປລຸ້ນນຳກັນເລີຍເນາະທຸກຄົນ. ໄປ ຮອດຊັ້ນ 9 ແລ້ວ. ຕອນນີ້ກໍເຂົ້າມາໃນງານແລ້ວເນາະ, ໃນງານກໍຈະເປັນງານນ້ອຍໆເນາະ, ເພາະວ່າຍ້ອນໂຄວິດເນາະ ມັນກໍເລີຍຕ້ອງໄດ້ຈັດງານນ້ອຍໆເນາະ. ອັນນີ້ກໍຄືມີແຕ່ໃຫ້ຜູ້ປົກຄອງມາຄົນໜຶ່ງ ແລ້ວກໍຜູ້ທີ່ຮັບລາງວັນເນາະ ກໍຄືຜູ້ທີ່ເຂົ້າແຂ່ງຂັນທີ່ຖືກເຊີນມາເນາະ. ກໍສະບາຍດີຄັບເນາະ, ກໍຂໍຕ້ອນຮັບນ້ອງໆນັກຮຽນ ແລະກໍພໍ່ແມ່ນັກສຶກສາເນາະ ທີ່ເຂົ້າມາຢ້ຽມສຳລັບໂຄງການໂຕໂຍຕ້າລາວ. ສຳລັບໂຄງການ Dream Car Art Contest ເຮົານີ້ກໍຖືວ່າໄດ້ສືບຕໍ່ມາຫຼາຍປີແລ້ວເນາະ, ກໍໄດ້ສ້າງກິດຈະກຳເພື່ອສັງຄົມ ຫຼືວ່າເຮົາເອີ້ນວ່າ CSR ເນາະ, ເປັນໂຄງການຊ່ວຍເຫຼືອສັງຄົມເນາະ, ກະລົນນະລົງໃຫ້ອ້າຍນ້ອງຫຼາຍໆກຸ່ມອາຍຸໄດ້ສະແດງພອນສະຫວັນຂອງຕົວເອງເນາະ ໃນການແຕ້ມຮູບຕ່າງໆ. ທາງເຮົາໂຕໂຍຕ້າລາວກໍຖືວ່າສືບສານສຳລັບໂຕໂຍຕ້າສາກົນເນາະ, ເປັນໂຄງການສາກົນທີ່ວ່າຊຸກຍູ້ໂຕນີ້ເນາະ, ກໍຍິນດີພາກພູມໃຈເນາະ ທີ່ວ່າເປັນສ່ວນໜຶ່ງທີ່ວ່າຊ່ວຍເຫຼືອໃຫ້ສ້າງອະນາຄົດຂອງປະເທດຊາດເນາະ ໃຫ້ເຕີບໂຕຂຶ້ນມາມີຄຸນນະພາບຕ່າງໆເນາະ. ກະກຸ່ມໂຕນີ້ເນາະ ຈະເປັນລຸ້ນ 8 ຫາ 11 ປີເນາະ. ແລ້ວສຳລັບມື້ນີ້ກໍຕ້ອງ ຈະເປັນງານທີ່ວ່າເຮົາມອບລາງວັນເນາະ ໃຫ້ສຳລັບນ້ອງໆທີ່ໄດ້ຮັບຊະນະເລີດລຳດັບຕ່າງໆເນາະ. ກໍຕ້ອງຂໍອະໄພດ້ວຍທີ່ວ່າການຈັດງານທີ່ມີການລ່າຊ້າໄປແດ່ເນາະ ເນື່ອງຈາກມັນມີສະຖານະການໂຄວິດເນາະ, ໂຄວິດເກີດຂຶ້ນ ປະເທດມັນເລື່ອນມາເລື້ອຍໆ ເພາະວ່າທາງລັດຖະບານເພິ່ນກໍແຈ້ງລັອກດາວມາແດ່ ແລ້ວກໍປ່ອຍມາແດ່ ເຮົາກໍໄດ້ເລື່ອນມາ. ຕອນນີ້ກໍຈຳເປັນວ່າມັນຊ້າແດ່ ກໍຈຳເປັນຕ້ອງໄດ້ຈັດງານເປັນແບບສ່ວນໂຕແດ່ ບໍ່ສາມາດຈັດງານໃຫຍ່ໄດ້ເນາະ. ຕໍ່ໄປທາງຂ້າພະເຈົ້າເນາະ ຂ້າພະເຈົ້າ ຄຳສຸກ ກົມມະນະພົງເນາະ ກໍຮັບຜິດຊອບຝ່າຍຂາຍການຕະຫຼາດ ແລ້ວກໍຈະມີທັງປະທານໃຫຍ່ໂຕໂຍຕ້າລາວ ກໍຊິເປັນທ່ານມາຊາກິ ຄາວາບາຕະເນາະ ທີ່ເປັນ Managing Director ເນາະ ເພິ່ນຈະມາມອບລາງວັນຊະນະເລີດໃຫ້ ຂ້າພະເຈົ້າຈະມອບລາງວັນຊົມເຊີຍຕ່າງໆເນາະ. ເຈົ້າ ກໍຊິຂໍອະນຸຍາດເລີ່ມເລີຍນະເຈົ້າ. ລາງວັນຕໍ່ໄປໄດ້ແກ່ ທ້າວບອນ ວັນນະລາດ ໂຮງຮຽນຮ່ອມສະຫວັນເຈົ້າ. ແຕ່ລາງວັນຊະນະເລີດ ຫຼືຮອງອັນດັບສອງ ກໍຄືທ່ານມາຊາອາກິ ມອບລາງວັນ ເຮົາຈະປະກາດ ກາດລາງວັນຕໍ່ໄປເລີຍເນາະ ເປັນລາງວັນຮອງອັນດັບໜຶ່ງ ໄດ້ແກ່ ທ້າວ ສຸກທະວິນ ວໍລະສານ ໂຮງຮຽນສອນແປ້ນ ແລະ ຕໍ່ໄປເນາະ ເປັນລາງວັນຊະນະເລີດ ໄດ້ແກ່ ນາງ ທິດາ ລັດຕະນະວົງ ສອນ Thank you very much ね。Today, congratulations, everybody. So, ね、maybe next year also, we also organize. So please also join for this Toyota Dream Car contest. And today also, anyway, thank you very much for coming and also the congratulations. Thank you. ທຸກຄົນເນາະ ຕອນນີ້ກໍຮັບລາງວັນແລ້ວເນາະ ສະຫຼຸບຄືໄດ້ທີໜຶ່ງເລີຍເນາະ ຜູ້ໄດ້ລາງວັນຊະນະເລີດເນາະ ກໍຈະມີ iPad ເນາະ ໄດ້ເງິນ ແລ້ວກໍໜັງສືຢັ້ງຢືນເນາະ ໜັງສືຢັ້ງຢືນ ແລ້ວກໍມີໃບຍ້ອງ ທຸກຄົນ ແລ້ວກໍມີລາງວັນອັນນີ້ນຳ ໂຕໂຍຕ້າເນາະ ໂຕໂຍຕ້າລາວ ລາງວັນທີໜຶ່ງ ແລ້ວກໍຈະມີປ້າຍຊື່ເນາະ ນີ້ລາງວັນທີໜຶ່ງ. ທຸກຄົນເນາະ ຄລິບນີ້ຕ້ອງຂໍລາໄປກ່ອນເນາະ ບາຍບາຍ. ສະຫຼຸບຄືໄດ້ລາງວັນຊະນະເລີດ ຫຼືວ່າທີໜຶ່ງນັ້ນເອງເນາະ. ດຽວເຂົາເຈົ້າຈະເອົາລົດນີ້ນະເນາະ ໄປແຂ່ງທົ່ວໂລກເລີຍເນາະ. ແລ້ວທີນັ້ນກໍຈະມາເບິ່ງຜົນ